ສະບາຍດີເດີທຸກຄົນ, ມື້ນີ້ແມັກກີ້ກັບທີມງານທີ່ຢູ່ເກົາຫຼີ ເຮົາກໍຊິພາກັນໄປທ່ຽວຕາດວັງມ້າ. ມື້ນີ້ເຮົາກໍລອງເຮັດແຜນທີ່ໂຕນີ້ໃຫ້ເບິ່ງ, ມັນຈະໄດ້ເບິ່ງງ່າຍໆເນາະໃນການເດີນທາງ. ໃຊ້ເວລາເດີນທາງປະມານ 2 ຊົ່ວໂມງ ຫຼື ປະມານ 83 ກິໂລແມັດ. ຖະໜົນຫົນທາງນີ້ກໍຖືວ່າດີ ໃຊ້ໄດ້ເລີຍ, ກໍຊິມີຂຸມລາງບ່ອນແດ່ ກໍຄອຍຂີ່ລະມັດລະວັງເອົາ, ແຕ່ຖືວ່າທາງດີເດີພີ່ນ້ອງ. ທາງເຮົາມາກໍເປັນບັນຍາກາດວິວສອງຝັ່ງໂຂງເດີ, ຖືວ່າວິວງາມຢູ່ເດ້, ເໝາະກັບການຂີ່ລົດຊິວໆ ຊົມວິວຊົມຫຍັງ. ຫຼັງຈາກເຮົາຂີ່ຊື່ມາເລື້ອຍໆ ມາຮອດສາມແຍກປາກຕອນ ໃຫ້ເຮົາລ້ຽວຊ້າຍຕົງນີ້ເດີ, ແລ້ວເຮົາກໍຂີ່ຊື່ໄປຕົງເລີຍ ຫຼື ເຮົາຊິໃຊ້ແຜນທີ່ຈັບເສັ້ນທາງມາຕົງນ້ຳສັງແບບນີ້ເລີຍເດີ, ພິມໃນ Google Map ໄດ້ເລີຍທຸກຄົນ, ມັນກໍສົ່ງມາທາງນີ້ເລີຍ. ພໍເຮົາຂ້າມຂົວມາໄດ້ ກໍຊິພໍ້ແຍກກ້ຳຂົວ ແລ້ວກໍລ້ຽວເຂົ້າໄປເລີຍເດີ. ມັນຊື່ປ້າຍວ່າໂຮງຮຽນປະຖົມສົມບູນຫ້ວຍຕົ້ມ, ແລ້ວເຮົາກໍຂີ່ຊື່ມາ ກໍຊິຜ່ານບ້ານໃໝ່ ບ້ານຫ້ວຍຕົ້ມ ແລ້ວກໍຊື່ເຂົ້າບ້ານຊໍ້ເດີ. ຫຼັງຈາກເຮົາຂີ່ໄປ ເຮົາຈະພໍ້ທາງໂຄ້ງຂວາເດີ, ພໍໂຄ້ງຂວາເຂົ້າໄປກໍຈະພໍ້ຂົວຂ້າມ, ແລ້ວເຮົາກໍຊື່ໄປຮອດສີ່ແຍກ ແລ້ວກໍລ້ຽວຊ້າຍ ທີ່ເປັນຮ່ອມນ້ອຍໆ ມີປ້າຍບອກວ່າບ້ານຊໍ້ຮ່ອມສີ່ເດີ, ແລ້ວກໍຂີ່ຊື່ໄປເລີຍ. ຢາກບອກວ່າຈາກແຍກຂົວນ້ຳສັງຂີ່ມາ ເຮົາກໍຈະພໍ້ຖະໜົນແບບນີ້ເລີຍທຸກຄົນ, ມັນກໍຈະເປັນຖະໜົນດີໄດ໋ ບໍ່ມີຂຸມ. ເຮົາຊິກາຍບ້ານວັງມ້າໄປເລີຍເດີ, ບໍ່ຕ້ອງລ້ຽວເຂົ້າໄປໃນໝູ່ບ້ານ. ຖ້າແມ່ນຈັບແຜນທີ່ແມ່ນມາບໍ່ຮອດເດີ ເພາະວ່າແຜນທີ່ມັນຫາບໍ່ເຫັນ, ມັນເປັນຖະໜົນຕັດໃໝ່, ລວມໄປເຖິງຄື້ນກໍບໍ່ມີນຳເດີ, ສັນຍານກໍບໍ່ມີ. ຖ້າເຮົາຂີ່ເຂົ້າມາພໍ້ປະຕູກັ້ນ ແປວ່າເຮົາມາຖືກທາງແລ້ວເດີ. ຫຼັງຈາກນັ້ນເຮົາກໍຊິຂີ່ອ້ອມພູມາອີກຫຼາຍໜ່ວຍ, ລົດສວນກັນຂີ້ຝຸ່ນໄງ່ກຸບເລີຍ. ສະຖານທີ່ແຫ່ງນີ້ເຮົາບໍ່ແນ່ໃຈວ່າຊື່ວັງມ້າພາຣາໄດບໍ່, ອັນນີ້ເຮົາເບິ່ງຈາກ Google Map ເດ້. ແລະເຮົາໄປເບິ່ງໃນ YouTube ເຂົາບອກວ່າເປັນໂຄງການກະສິກຳຄົບວົງຈອນ, ນາຂັ້ນບັນໄດ, ລ້ຽງສັດ, ຣີສອດ, ສະຖານທີ່ທ່ອງທ່ຽວທີ່ກຳລັງຈະເກີດຂຶ້ນໃນອະນາຄົດ. ລວມໄປເຖິງລົດທີ່ມາ ເຮົາກໍຢາກແນະນຳໃຫ້ເປັນລົດຊົງສູງເດີ, ລົດ four wheel ລົດກະບະ. ມັນຈະມີຈຸດໜຶ່ງທີ່ຕ້ອງຂ້າມນ້ຳ, ຢ້ານລົດເກັງທີ່ພື້ນຕ່ຳມັນມີບັນຫາ. ແນະນຳໃຫ້ຕຽມຂອງກິນນຳກ້ອນມາເດີ. ຢູ່ນີ້ຍັງບໍ່ມີຂາຍ, ຍັງບໍ່ໄດ້ເປີດໃຫ້ບໍລິການ. ມີຫ້ອງນ້ຳໃຫ້ເຂົ້າ. ຕອນເຮົາມາ ເຮົາກໍດາວໂຫຼດແຜນທີ່ແບບອອບລາຍໄວ້ຢ່າງດີ. ເບິ່ງໄປນຳແມ່ນຂ້າມນ້ຳຂ້າມພູໄປທົ່ວທີບທົ່ວແດນພີ່ນ້ອງ. ຖ້າຢ້ານວ່າມາບໍ່ຖືກ ກໍຂີ່ລົດເຫັນຄົນເຫັນຫຍັງກໍຈອດຖາມເອົາຕື່ມເລີຍກໍໄດ້. ຍ້ອນວ່າມັນເປັນຖະໜົນຕັດໃໝ່ ແລ້ວກໍຍັງບໍ່ມີໃນແຜນທີ່ເດີ. ກໍເປັນອີກສະຖານທີ່ໜຶ່ງທີ່ແນະນຳມາພັກຜ່ອນຢ່ອນໃຈ ແລ້ວກໍຖືວ່າເປັນໝ່ອງຖ່າຍຮູບທີ່ວ່າວິວງາມແຮງ. ຖ້າເກີດວ່າຂໍ້ມູນຜິດພາດປະການໃດ ຢາກໃຫ້ແກ້ໄຂ ຫຼືວ່າລົບ ກໍແນະນຳແຈ້ງເຕືອນກັນໄດ້ເດີ. ຄລິບແມ່ນຍາວແຮງ, ຂອບໃຈທີ່ຟັງຈົນຈົບ. ຝາກກົດໄລ ກົດຕິດຕາມ ກົດແຊໃຫ້ແດ່ເດີ.